ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາແນະນຳວິທີການສະໝັກລິ້ງເຂົ້າເປັນສະມາຊິກຂອງ ວີທອບອັບ ເນາະ, ລະບົບທີ່ທັນສະໄໝທີ່ສຸດໃນປັດຈຸບັນເນາະ, ຄືລະບົບເຕີມເງິນແບບອອນລາຍທີ່ສາມາດເຮັດໃຫ້ທ່ານມີລາຍຮັບໄດ້ເພີ່ມຂຶ້ນຢ່າງມະຫາສານເນາະ. ກ່ອນອື່ນໝົດ ເຮົາກໍມາເຂົ້າໄປທີ່ລິ້ງສະໝັກ ຫຼືວ່າລິ້ງຈາກຜູ້ແນະນຳເຮົາເນາະ, ເຂົ້າໄປທີ່ເຟສກໍໄດ້ເນາະ. ຈະມາເຂົ້າໄປທີ່ເຟສບຸກເນາະ. ຫຼືວ່າເຮົາຈະຄົ້ນຫາຊື່ເຟສຂອງທ່ານນີ້ກໍໄດ້ເນາະ, ຟອງສະໝຸດເນາະ. ຟອງສະໝຸດ ແກ້ວປະເສີດເນາະ. ເມື່ອທ່ານເຂົ້າໄປຄົ້ນຫາແລ້ວ ແລ້ວທ່ານຈະຊອກຫາລິ້ງທີ່ທ່ານຟອງສະໝຸດໄດ້ກະຈາຍອອກໄປເນາະ, ແລ້ວທ່ານກໍສາມາດຄລິກເຂົ້າທີ່ລິ້ງນັ້ນໄດ້. ອັນນີ້ຄືລິ້ງທີ່ເຮົາຈະສະໝັກ, ເຮົາຄລິກເຂົ້ານີ້ເລີຍ ແລ້ວເຮົາຈະສະໝັກໄດ້ເລີຍ. ຄລິກເຂົ້າໄປເນາະ. ແລ້ວອັນນີ້ໃຫ້ເຮົາໃສ່ຊື່ເນາະ, ໃສ່ຊື່ຂອງເຮົາແຫຼະ, ເຮົາຊື່ແບບໃດກໍໃສ່ລົງໄປເນາະ, ຊື່ວ່າ ໃສ່ວ່າສົມຫວັງກໍໄດ້ເນາະ, ເປັນຊື່ເຮົາ ຊື່ແທ້ເຮົານີ້ແຫຼະ. ທ່ານຈະໃສ່ຊື່ ຕອນນີ້ຂ້າພະເຈົ້າຈະໃສ່ເປັນພາສາໄທເນາະ, ແຕ່ວ່າທ່ານຈະໃສ່ເປັນພາສາລາວເນາະ, ທ່ານເປັນຄົນລາວ. ໃສ່ເລືອກເພດ ແລ້ວກໍມາເລືອກເດືອນປີເກີດເນາະ ໃຫ້ກົງກັບຕົວທ່ານເນາະ. ອັນນີ້ຂ້າພະເຈົ້າສົມມຸດໃຫ້ເບິ່ງຊື່ ແລ້ວມາເລືອກໃສ່ເບີມືຖືຂອງທ່ານເນາະ, ເພາະວ່າໃຫ້ມັນກົງກັບ ໃຫ້ມັນຖືກຕ້ອງກັບມືຖືຂອງທ່ານເນາະ, ວ່າມືຖືຂອງທ່ານໃຊ້ເບີອີ່ຫຍັງ ທ່ານກໍໃສ່ລົງໄປເລີຍ. ແລ້ວໃສ່ລະຫັດຜ່ານ, ລະຫັດຜ່ານນີ້ຄືທ່ານຕ້ອງກຳນົດເອງເນາະ, ຫົກໂຕຂຶ້ນໄປເນາະ. ທ່ານຈະໃສ່ອັນໃດກໍໄດ້ ແຕ່ວ່າທ່ານຕ້ອງຈື່ໄວ້ເນາະ. ອັນນີ້ຂ້າພະເຈົ້າຈະມາແນະນຳທົດລອງໃສ່ລະຫັດຜ່ານພໍຄ່າວໆ ແລ້ວກໍເລື່ອນມາ ແລ້ວກໍກົດບັນທຶກເລີຍ. ອັນນີ້ຄືລິ້ງທີ່ບໍລິສັດເຮົາສົ່ງໃຫ້ທ່ານເນາະ, ທ່ານຈະມີລະຫັດໄອດີຂອງທ່ານ. ອັນນີ້ຄືລະຫັດໄອດີເນາະ, ນີ້ຄືລະຫັດຜ່ານທີ່ທ່ານຕ້ອງເຂົ້າລະຫັດຜ່ານໃນລະບົບຂອງທ່ານເອງເພື່ອນຳໃຊ້ເນາະ. ຫຼັງຈາກນັ້ນທ່ານກໍເຂົ້າສູ່ລະບົບເລີຍເນາະ, ກົດເຂົ້າສູ່ລະບົບເລີຍ. 83 ທ່ານຕ້ອງຈື່ລະຫັດນີ້ໄວ້ເນາະ, 18365 ຂອງທ່ານເອງ. ແລ້ວທ່ານກໍມາປ້ອນໃສ່ທີ່ນີ້ເນາະ, 18365. ແລ້ວລະຫັດຜ່ານທີ່ທ່ານຕັ້ງໄວ້ຄືເທົ່າໃດເນາະ, ໃຫ້ທ່ານໃສ່ລົງໄປ 1 2 3 4 5 6 7 ເນາະ. ແລ້ວໃຫ້ໃສ່ລະຫັດນີ້ອີກເທື່ອໜຶ່ງເນາະ, ໃສ່ທີ່ດ້ານລ່າງນີ້. 2477 ເນາະ. 89 ແລ້ວກໍລັອກອິນເລີຍເນາະ. ບໍ່ໄດ້. ດຽວທົດລອງໃໝ່. 8365 ໜຶ່ງ ສອງ ສາມ ສີ່ ຫ້າ ຫົກ. ນີ້ລະຫັດທ່ານເອງ ທີ່ທ່ານຕັ້ງໄວ້ ລະຫັດຜ່ານ. ລັອກອິນເຂົ້າໄປເລີຍ. ນີ້ຄືລະບົບຂອງທ່ານເນາະ, ມັນຈະເປັນໄອດີຂອງທ່ານເອງ ສະເພາະທ່ານສາມາດໃຊ້ໃນລະບົບນີ້ເນາະ, ການເຕີມເງິນ, ການເຕີມມູນຄ່າໂທ ຫຼື ການໃຊ້ຊຳລະສິນຄ້າກໍໄດ້ເນາະ ແລະ ທ່ານຈະໄດ້ຮັບສ່ວນຫຼຸດຈາກບໍລິສັດເຮົາເນາະ ຄື ວີທັອບອັບເນາະ. ລະບົບນີ້ໃຊ້ສະດວກ ໃຊ້ສະບາຍ ແຖມຍັງໄດ້ເງິນກັບຄືນມາ. ດຽວຄລິບໜ້າຈະມາສອນວິທີການເຕີມມູນຄ່າໂທ ແລ້ວກໍການໂອນວີພອຍເນາະ ກໍຄືໂອນເງິນສົດ ຫຼື ໂອນມູນຄ່າ ທີນີ້ທ່ານກໍສາມາດເປັນເຈົ້າຂອງລະບົບຂອງຕົວທ່ານເອງເນາະ. ຄລິບນີ້ກໍຈົບພຽງເທົ່ານີ້. ຖ້າທ່ານບໍ່ເຂົ້າໃຈກໍສາມາດຕິດຕໍ່ຫາຜູ້ແນະນຳທ່ານໄດ້ເນາະ ຫຼືວ່າທ່ານສະໝັກນຳໃຜກໍຕິດຕໍ່ຫາຜູ້ນັ້ນເລີຍເນາະ ເພື່ອເຂົາຈະໄດ້ອະທິບາຍ ແລະ ເຮັດໃຫ້ທ່ານເຂົ້າໃຈໃນລະບົບນີ້ຫຼາຍຍິ່ງຂຶ້ນ ແລະ ນຳໃຊ້ໃຫ້ມີລາຍໄດ້ເຂົ້າໃນກະເປົາທ່ານເອງ. ຂໍຂອບໃຈ.